ໂດຍ ໂດຍ ສາທຸ ແມ່ ໃບຢາສູບ. ໂອ້ ອັນນີ້ໃບຢາສູບ. 10 ໂມງເຊົ້າ ແດດຮ້ອນອົບເອົາພີ່ນ້ອງເອີຍ ມື້ນີ້. ຕອນນີ້ແມ່ນບົວເງິນຢູ່ທີ່ບ້ານດອນເສືອໃໝ່ ຢູ່ໜ້າທາງ ມາແຕ່ໄຊເສດຖາ ແລ້ວກະນີ້ກະຕົງໄປທາງເມືອງສະໜາມໄຊ. ຕອນນີ້ແມ່ນຢູ່ເມືອງສະໜາມໄຊ ທາງນີ້ກະແມ່ນໄປທາງໝູ່ບ້ານດອນເສືອເກົ່າ. ຕອນນີ້ແມ່ນບົວເງິນຊິເດີນທາງໄປທາງນີ້ ເຂົ້າທາງແດງ ບ້ານດອນເສືອໃໝ່ ແລ້ວກະຂ້າມແມ່ນ້ຳເຊອີກເທື່ອໜຶ່ງ ຊິໄປທາງໝູ່ບ້ານທີ່ຢູ່ທາງຊົນນະບົດ ຫຼືວ່າໝູ່ບ້ານນ້ຳກົງເນາະ ກະຊິເຂົ້າສູ່ຊົນນະບົດອີກເທື່ອໜຶ່ງພີ່ນ້ອງ. ແດດຮ້ອນອົບເອົາ. ມື້ນີ້ກະຄືເກົ່າພີ່ນ້ອງ ເຮົາກະເດີນທາງມາຜູ້ດຽວຄືເກົ່າ. ທາງນີ້ກະມີທັງລົດໃຫຍ່ ແລະກະລົດນ້ອຍຂ້າມໄດ້ພີ່ນ້ອງ. ມີເຮືອບັກ ແລະກະເຮືອອັນນີ້ ເຮືອທຳມະດານີ້ແຫຼະ ພວກຂ້າມລົດຈັກ. ແຕ່ວ່າດຽວນີ້ກະບໍ່ຮູ້ລາຄາຕໍ່ຄັນໜຶ່ງມັນຊິຕົກຢູ່ເທົ່າໃດນະ. ດຽວຖ້າເບິ່ງອີກເທື່ອໜຶ່ງ ຖ້າເບິ່ງຕົວຈິງນະ. ໂອ້ ທາງນີ້ເຂົາກໍຍັງບໍ່ທັນໄດ້ຖອກອອກຫ່ວງສ່ຳໃດນີ້ ຍັງອີກດົນຄືກັນກັບທາງບ້ານເຮົາ. ບ້ານດອນເສືອ ບ້ານດອນເສືອໃໝ່. ກະຄັກຢູ່ໃດ໋ ເຂດນີ້ມັນເປັນພື້ນທີ່ໂນນສູງ ເປັນດອນເນາະ ມັນເປັນໂນນສູງ ຄັກອີກແບບໜຶ່ງ. ຈາກຈຸດນີ້ໄປຫາໝູ່ບ້ານທີ່ຢູ່ທາງເຂດຊົນນະບົດ ຫຼື ບ້ານນ້ຳກົງນີ້ກະໄກພໍສົມຄວນພີ່ນ້ອງ ກະປະມານລວມໆກະເກືອບ 20 ກວ່າຫຼັກພຸ້ນແຫຼະ 20 ກວ່າກິໂລ. ແຕ່ວ່າເຮົາກະຊິຕັ້ງໃຈໄປໃຫ້ມັນຮອດ. ຕັ້ງໃຈແລ້ວວ່າຊິໄປໃຫ້ມັນສຸດນະ ກະບໍ່ແນ່ໃຈວ່າລະຫວ່າງທາງເຮົາຊິເຈີອຸປະສັກອີ່ຫຍັງນຳທາງກະຍັງບໍ່ຮູ້ ແຕ່ວ່າເຮົາລໍຖ້າຕິດຕາມເບິ່ງນຳກັນ. ບ້ານເພິ່ນກະຊິປະມານນີ້ພີ່ນ້ອງ ຄ້າຍໆກັນ ຄືກັນເລີຍ. ກໍອັນນີ້ເຮືອບັກເຂົາເຮັດໃໝ່ເດ້ນີ້ ເຮືອໃຫຍ່. ມັນຈັກຍາກລຳບາກແດ່ ເພາະວ່າມີນ້ຳ ຊ່ວງລະດູຝົນ. ໂອ້ໂຕ ທາງນີ້ຂີ້ຕົມ ໄຫວຢູ່ບໍ່ເຮົາ? ອັນນີ້ບໍ່ທັນໄດ້ຂ້າມເຊໄປ ແຕ່ຟາກເບື້ອງພຸ້ນນີ້ກະຄືຊິແຫ້ງໜັກແຫຼະ ຖ້າເບິ່ງນີ້. ໂຕ ຂ້າມໄປພຸ້ນບໍ່? ໂອ້ ບັກບໍ່ທັນມາ. ເພາະວ່າມັນເປັນທາງລັດນະ. ທີ່ຈິງເຮົາມາທາງເມືອງພູວົງພຸ້ນກໍໄດ້ ແຕ່ວ່າມັນໂຄ້ງ ແລ້ວກໍເສັ້ນທາງມັນຍາວໄກໂພດ. ຄືວ່າໄປເກືອດຊິ. ໂອ້ ຖື ຊື້ບັກໃຫຍ່ນະ ລົດໃຫຍ່ນະ ຫຼາຍປານໃດ? ແສນໜຶ່ງແສນປາຍ ກໍຖືວ່າຫຼາຍຖ້ຽວນີ້ກໍໄດ້ຫຼາຍເຕີບເນາະ. ອັນນີ້ ໂອ້ ພີ່ນ້ອງເອີຍ ລົດໃຫຍ່ຂ້າມມາແລ້ວ. ຕຽມຕົວບາດນີ້ ອຶບ. ດີແລ້ວ ມັນບໍ່ໄຫຼກັບຄືນຄືພາກເບື້ອງພຸ້ນເນາະ. ເອົາເງິນກ່ອນເວີຍ. ຈັກພັນ ຈັກພັນ ຈັກພັນນ້ອງຊາຍ 20 ຫວາ? ເອົາ ໃຈເດີ. ເອົາ ດຽວຄິວເຮົາອອກໄປກ່ອນບາດນີ້. ຂ້າມເຮືອມາແລ້ວທຸກຄົນເອີຍ ຂ້າມເຮືອບັກມາແລ້ວ ກະຊິເຈີກັບເສັ້ນທາງແບບນີ້ອີກຄືເກົ່າເນາະ ເພາະວ່າຊິເຂົ້າເຂດນອກ. ຊິຈັ່ງຊີ້ຄືເກົ່າ ເພາະວ່າເສັ້ນທາງຢູ່ທາງນີ້ມັນຍັງບໍ່ທັນມີທາງລາດຢາງ ມັນຍັງເປັນທາງດິນແດງຢູ່. ຄືທີ່ເຫັນພີ່ນ້ອງ ຕອນເຮົາຂ້າມເຮືອນີ້ກະບໍ່ແພງເນາະ ບໍ່ແພງປານໃດ 20,000 ກີບເນາະ ຄົນກະ 10,000 ລົດ 10,000 ພີ່ນ້ອງເອີຍ ກະຖືວ່າບໍ່ແພງປານໃດ. ໂອ້ໂຫ ເສັ້ນທາງນີ້ ມານີ້ແຫຼະ ໂຄດ ກວ່າຊິຮອດຈຸດໝາຍປາຍທາງນີ້ກະ ໂອ້ ຕ້ອງໄດ້ເຕັ້ນເຕາະເຕັ້ນດອງນຳທາງແລ້ວນີ້. ໂຊກລົດຊິແຂງໆແດ່ນີ້ ໂອ້ ເອົາເລື່ອງ ແອວຈົນລັ່ນເລີຍນີ້. ໂອ້ໂຫ ໂອ້ໂທ້ ຈັກບ່ອນໃດມັນເລິກ ຈັກບ່ອນໃດມັນຕື້ນບັດນີ້. ເອົ້າ ໂອ້ ເປັນຕາຢ້ານແທ້ ຢ້ານມັນປຸພັງລົງ. ເອີຍ ເອີຍ ຈ້ຳ ນີ້ກໍມີໝູ່ບ້ານ ຮອດໝູ່ບ້ານເດ້. ມັນຊິປະມານນີ້. ໂອ້ ຈັກບ້ານຫຍັງດອກ ເຂົາເອີ້ນທາງນີ້. ກະຄັ້ງແລກທີ່ໄດ້ມາອີກເທື່ອ ໄດ້ຖ່າຍ. ກວ່າຊິຮອດຈຸດໝາຍປາຍທາງ ຍັງອີກໄກເຕີບເດ້ນີ້. ແຕ່ວ່າເສັ້ນທາງຢູ່ເຂດນີ້ກະຊິປະມານນີ້ ຍັງແບບດັ້ງເດີມ. ມີຮ້ານຂອງຮ້ານຄ້າຂາຍເຄື່ອງຢູ່. ອັນນີ້ຮ້ານຂາຍເຄື່ອງ ແຕ່ວ່າຊ່ວງນີ້ຈະບໍ່ຄ່ອຍມີແນວຂາຍແລ້ວ ບາງທີກະເຂົາເຈົ້າວົນກັບໄຮ່ກັບສວນກັບນາເບິດ. ອ້າຍ ບໍ່ໄປເບິ່ງເຂົາຊ່ວງເຮືອບໍ່? ເພິ່ນບໍ່ເວົ້ານຳນະ. ພີ່ນ້ອງເນາະ ອັນນີ້ກໍຍັງມີຄົນອາໄສຢູ່. ຍັງອີກໄກເຕີບ ແຕ່ກໍບໍ່ແນ່ໃຈວ່າຍັງອີກຈັກກິໂລນີ້ຊິຮອດຈຸດໝາຍ ຫຼືວ່າຊິຮອດບ້ານທີ່ເຮົາຊິໄປ. ມີໂຮງຮຽນເນາະ ທາງນີ້. ໂອ້ ບ້ານວົງໄຊ ເປັນບ້ານ ໝູ່ບ້ານເລັກໆ ອີກໝູ່ບ້ານໜຶ່ງທີ່ຢູ່ທາງນີ້. ບ້ານວົງໄຊເດ້ ຫາກະເຫັນຄັ້ງແລກ ໄດ້ຍິນແຕ່ຊື່ ທີ່ຢູ່ທາງເຂດເມືອງພູວົງ. ບ້ານວົງໄຊ ບ້ານນ້ຳກົງ ມີຮ້ານຄ້າເພິ່ນຂາຍເຄື່ອງ. ແຖວນີ້ແບ້ຫຼາຍເນາະ ລ້ຽງແບ້ລ້ຽງແພະຫຼາຍ ເທົ່າທີ່ເຮົາເຫັນຕາມທາງ ສ່ວນຫຼາຍຈະມີແຕ່ແພະແຕ່ແບ້. ໂອ້ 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 ແລ່ນ ແລ່ນ. ນີ້ຫ້ອງການບ້ານເພິ່ນ. ມື້ແລງນີ້ບາງທີເຮົາກໍຊິໄດ້ກັບທາງນີ້ຄືເກົ່າແຫຼະພີ່ນ້ອງ ເພາະວ່າເສັ້ນທາງມັນກະ ທາງນີ້ມັນກະເປັນແບບທາງລັດແດ່ ມັນບໍ່ທາງຍ່າງແດ່ ແລ້ວຊິໄປທາງພູວົງ ເຈີແຕ່ທາງດິນແດງຕະຫຼອດ. ແນ່ໃຈວ່າລົດຊິບໍ່ເລິກອີກບໍ່ນີ້ບັດນີ້. ເອົາເລີຍ ເອົາເລີຍ. ໂອ້ ແມ່ນອີ່ຫຍັງເຕັມລົດນະ. ລົດຊິ ສົງໄສເຂົາເຈົ້າຊິໄປໄຮ່ໄປສວນແດ່ນີ້ ໄປນອນໄຮ່ນອນສວນຮອດຍາມລະດູເກັບກ່ຽວເຂົ້າໄຮ່ເພິ່ນແຫຼະ. ຖືກະດອກກະດົງໄປພ້ອມ ກະສອບເຂົ້າພ້ອມ. ລົດກະແຮງຢູ່ເດ້ນີ້ ລົດເພິ່ນຂຶ້ນພູ. ພີ່ນ້ອງ ນີ້ຊິໄປທາງໃດບັດນີ້? ໂທ້ ເສັ້ນທາງໂຫດມາກ. ໂອ້ ກວ່າຊິຂ້າມມາ ໂອ້ ກວ່າຊິຮອດທຸກຄົນເອີຍ ຢ່າງທີ່ເຫັນແຫຼະ. ຕອນນີ້ກໍເຂົ້າມາເຂດຊຸມຊົນ ໃຊ່ ເພາະວ່າມີແຈ້ງເຕືອນ ນີ້ນ້ຳກົງແຫຼະ ຮອດໝູ່ບ້ານ ບ້ານນ້ຳກົງ ຫຼືວ່າບ້ານວຽງໄຊນະ. ມາຮອດແລ້ວພີ່ນ້ອງ ກໍຍັງບໍ່ຮູ້ວ່າຢູ່ໃສ ໝ່ອງເຂົາມີງານ. ເປັນໝູ່ບ້ານທີ່ໃຫຍ່ເດ້ນີ້ ບ້ານວຽງໄຊ ວ່າຕິ ເປັນໝູ່ບ້ານທີ່ໃຫຍ່. ດຽວຫາໝ່ອງຫຼົບແດດກ່ອນພີ່ນ້ອງ ພັກຜ່ອນຕອນທ່ຽງກ່ອນ ແລ້ວກໍຊິຈັ່ງຂີ່ລົດເລາະອີກເທື່ອໜຶ່ງ ເພາະວ່າຕອນນີ້ແດດມັນຍັງຮ້ອນອົບເອົ້າ. ຫາໝ່ອງພັກກ່ອນ. ອັນນີ້ລາວກະ ອ້າຍເພິ່ນກະນ້ຳມັນເບິດເດ້. ມາແຕ່ທາງໃດແມ່ຕູ້? ມາແຕ່ສວນ. ເອົາບໍ່ເຂົ້າໜົມນີ້? ນີ້ໆ ເອົາ ລູກໃຫ້ຟຣີນີ້. ເອົາ ມາ ໃຫ້ກ້ອນໜຶ່ງມາ. ອັນນີ້ກະຊື້ ບໍ່ທັນໄດ້ກິນເຂົ້າເຊົ້າ ບໍ່ທັນໄດ້ກິນເຂົ້າເຊົ້າຊ້ຳໄດ໋ນີ້. ໂອ້ຍ ແມ່ລາວ ເອົາ ໂດຍ ໂດຍ ສາທຸ. ແມ່ນອີ່ຫຍັງຢູ່ໃນກະຕ່ານະ? ອີ່ເນາະ ອາຫານ ເຄື່ອງຜັກ ຮະ? ເຄື່ອງຜັກ ໃບຜັກ ໃບຢາສູບ. ໂອ້ ອັນນີ້ໃບຢາສູບ. ຊິເອົາໄປສູບບໍ່? ໄປ ດຽວເຮົາຊິທຳໃຫ້. ຊິໄປນຳກັນຖ້າກ່ອນຕິ. ເອົ້າ ພີ່ນ້ອງເອີຍ ມາຜິດທາງບັດນີ້. ໂອ້ ກະເລີຍວ່າໄປບໍ່ຖືກບ່ອນ. ເອົາ ດຽວຂັບລົດໄປສົ່ງເພິ່ນກ່ອນ. ມານີ້ກະ ຊິຍູ້ລົດໃຫ້ເພິ່ນກ່ອນ. ມາ ດຽວເຮົາຊິທຳໃຫ້. ເດີ ໄປ ຈູງລົດແດດຊິພໍແຫ້ງເນາະ ເມື່ອຍ. ບ້ານນີ້ກໍ ໂອ້ ສະອາດງາມຕາດີຄັກ. ວັນນີ້ນີ້ບໍ່? ຮອດບ່ອນເພິ່ນແລ້ວ. ເອົາ ບັດນີ້ໂຊກດີເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ພັກກ່ອນບາດໜຶ່ງເຮົາ. ໂອ້ ເຂົ້າຮົ່ມກ່ອນ. ກຳລັງທ່ຽງ ນ້ອງໆເຂົາເລີກມາແຕ່ໂຮງຮຽນ ຢູ່ເມືອງວຽງໄຊ ຢູ່ບ້ານວຽງໄຊນະ ຫຼືວ່າບ້ານນ້ຳກົງ. ຫຼົງທາງພີ່ນ້ອງເອີຍ ຫຼົງທາງ ໄປຜິດທາງນະ ບໍ່ທັນໄດ້ແບບວ່າ ບໍ່ເງິນກໍເລີຍບໍ່ສືບມາດີໆກ່ອນຈັ່ງຊິມາຫັ້ນນະ. ພໍດີ ໄດ້ຍິນແຕ່ຊື່ບ້ານກໍເລີຍຟ້າວມາເລີຍ ກໍເລີຍວ່າຈັ່ງໄປຜິດບ່ອນ ວ່າຊິໄປບ້ານນ້ຳກົງ ບ່ອນເຂົາຊ່ວງເຮືອ ມັນຢູ່ເມືອງສະໜາມໄຊ ກໍເລີຍບໍ່ໄດ້ຖາມເຂົາ ປະສັດມາທາງບ້ານນ້ຳກົງ ຫຼືວ່າບ້ານວຽງໄຊ ຢູ່ທາງເມືອງພູວົງເນາະ ຈາກຈຸດທາງຫຼວງ ຫຼືວ່າທາງຢາງນີ້ກໍປະມານ 20 ປາຍຫຼັກ 20 ປາຍກວ່າກິໂລມາຮອດນີ້ເນາະ ກໍໄດ້ຂ້າມເຮືອມາອີກພີ່ນ້ອງ ໄປກັບນີ້ກໍ 40,000 ກີບ ເສັ້ນທາງກໍ ໂອ້ ຖືວ່າຍາກພໍສົມຄວນນະ ລະຫວ່າງທາງ ເພາະວ່າມັນເປັນທາງຊົນນະບົດ ທາງເຂດນອກ ບໍ່ຄິດວ່າເຮົາຊິມາພໍ້ຈັ່ງຊີ້ພີ່ນ້ອງເອີຍ. ພໍດີມາຮອດນີ້ກໍມີນ້ອງເພິ່ນແຊັດມາບອກວ່າ ເອົ້າ ອ້າຍບໍ່ແມ່ນຊິໄປທາງເມືອງພູວົງບໍ່ ເພິ່ນວ່າ ກໍເລີຍຖາມ ເພິ່ນວ່ານ້ອງຢູ່ບ້ານນ້ຳກົງ ຢູ່ເມືອງສະໜາມໄຊເດີ ບໍ່ແມ່ນພູວົງ ປາໂທ້ ກໍເລີຍວ່າມາຜິດທາງພີ່ນ້ອງ. ຕອນນີ້ນີ້ພັກຜ່ອນເອົາແຮງກ່ອນ ພໍດີຊ່ອຍອ້າຍເພິ່ນ ຍູ້ລົດໃຫ້ອ້າຍເພິ່ນ ນ້ຳມັນໝົດແດ່ ລາວມາແຕ່ສວນ. ໂອ້ ດຽວມື້ນີ້ກໍຊິໄປຕໍ່ແຫຼະພີ່ນ້ອງ ໄປຕໍ່ ແຕ່ວ່າພັກຜ່ອນກ່ອນ ຢ້ານແຕ່ຢາງລົດເຮົາຊິຮົ່ວພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງນຳກັນພີ່ນ້ອງ ຊິຮອດບ້ານນ້ຳກົງຫຼືບໍ່. ແຕ່ຕອນນີ້ນີ້ຮອດບ້ານນ້ຳກົງ ແຕ່ວ່າຢູ່ຄົນລະບ້ານຄົນລະເມືອງເນາະ ວ່າຊິໄປນ້ຳກົງສະໜາມໄຊ ກໍເລີຍມາຮອດນ້ຳກົງເມືອງພູວົງ. ນ້ອງໆກຳລັງເລີກຮຽນນີ້ 11 ໂມງ ແດດຮ້ອນຄັກອີ່ຫຼີມື້ນີ້. ຊິກັບຄືນແຫຼະ ກຳລັງໄດ້ເຄິ່ງທາງ ເຄິ່ງທາງເຮົາຊິໄປຕໍ່ລົງສະໜາມໄຊອີກ. ທາງນີ້ແມ່ນເສັ້ນທາງແຕ່ນ້ຳກົງ ຊິໄປທາງເມືອງສະໜາມໄຊເນາະ ນ້ຳກົງເມືອງພູວົງ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ກໍຖືວ່າເຮົາຍັງຊິໄປຕໍ່ແຫຼະ ແຕ່ວ່າຕອນນີ້ໂຈະພັກຜ່ອນກ່ອນ ນີ້ຊິໄດ້ຂ້າມເຮືອອີກເທື່ອໜຶ່ງແລ້ວນີ້ ຂ້າມເປັນຄັ້ງທີສອງເນາະ ເພາະວ່າຕອນມາແລ້ວກະໄດ້ເສຍເງິນແລ້ວເນາະ 20,000 ກີບ ແລ້ວກະຊິກັບນີ້ເຮົາກະຊິໄດ້ເສຍເງິນອີກ 20,000 ກີບ ພີ່ນ້ອງ. ເພາະວ່າຄັນຊິກັບໂງ່ໄປທາງພຸ້ນ ທາງຕົວເມືອງ ເມືອງພູວົງ ກະຍັງອີກໄກເຕີບ ເພາະວ່າທາງນີ້ກະຖືວ່າເປັນທາງລັດແລ້ວ ຈາກທາງຢາງລົງເມືອງສະໜາມໄຊ ຫຼືວ່າທາງຫຼວງ ທາງປູຢາງລາດຢາງນີ້ກະມາຮອດເຂດຊົນນະບົດ ຢູ່ທາງບ້ານບົວເງິນໄປມື້ນີ້ກະແມ່ນປະມານ 20 ປາຍຫຼັກ ຫຼືວ່າ 20 ປາຍກວ່າກິໂລ ພີ່ນ້ອງເອີຍ. ຈຸດປະສົງວ່າຊິມາເບິ່ງເຂົາແຂ່ງເຮືອຫັ້ນແຫຼະພີ່ນ້ອງ ງານບຸນແຂ່ງເຮືອ ຊ່ວງເຮືອຢູ່ເຂດນອກ ເຮົາກະເຂົ້າໃຈຜິດ ເລີຍບໍ່ປະສານງານກັບຄົນຢູ່ບ້ານນັ້ນກ່ອນ ເພິ່ນວ່າບ້ານນ້ຳກົງ ແລ້ວບົວເງິນກະເລີຍຄິດວ່າ ໂອ້ ນ້ຳກົງມັນຊິມີຢູ່ບ່ອນດຽວເນາະ ກໍເລີຍມາທີ່ບ້ານນ້ຳກົງ ເມືອງພູວົງ ຫຼືວ່າບ້ານວຽງໄຊນັ້ນແຫຼະພີ່ນ້ອງເອີຍ ຢູ່ທາງເມືອງພູວົງເນາະ. ຖືວ່າໄປມື້ນີ້ແມ່ນໄປຜິດບ້ານ ໄປຜິດເມືອງ ບໍ່ຖືກພີ່ນ້ອງ ມາບ້ານນ້ຳກົງ ພັດວ່າມານ້ຳກົງພູວົງ ພີ່ນ້ອງເອີຍ. ດີນະທີ່ນ້ອງສາວເພິ່ນໄດ້ແຊັດມາບອກວ່າ ເອົ້າ ອ້າຍບໍ່ແມ່ນໄປທາງເມືອງພູວົງບໍ່ ເພິ່ນວ່າເນາະ. ກໍເລີຍວ່າ ເອະ ຄິດວ່າຢູ່ນ້ຳກົງນີ້ ເພິ່ນວ່າບໍ່ແມ່ນໃດ໋ ບ້ານນ້ອງຢູ່ທາງບ້ານນ້ຳກົງ ເມືອງສະໜາມໄຊ. ກໍເລີຍວ່າ ເຮົາພັກຜ່ອນຢູ່ຫັ້ນປະມານຢູ່ຊົ່ວໂມງໜຶ່ງ ແລ້ວກໍມານີ້ອີກ ກັບຄືນອີກ ກໍປະມານ 2 ຊົ່ວໂມງ 2 ຊົ່ວໂມງກວ່າໆແຫຼະ ກວ່າຊິຮອດພີ່ນ້ອງເອີຍ. ຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງ. ພຸ້ນແຫຼະ ເສັ້ນທາງຍັງອີກຍາວໄກ ຕິດຕາມ EP ຕໍ່ໄປເດີພີ່ນ້ອງເດີ.